ສະບາຍດີເນາະ, ມື້ນີ້ເຮົາຈະມາເວົ້າເຖິງວິທີການປ່ຽນແປງແຜນທີ່ດິນປັດຈຸບັນ ຫຼືວ່າແຜນທີ່ທີ່ເຮົາແຕ້ມດິນປັດຈຸບັນນີ້ໃຫ້ມາເປັນແຜນຈັດສັນເນາະ. ສ່ວນວ່າວິທີມີຈັ່ງໃດກໍຂໍຕິດຕາມເບິ່ງໄປຕາມໆກັນເນາະ. ກ່ອນອື່ນໃຫ້ເຮົາຄລິກ Export ໂຕນີ້ອອກໄປກ່ອນເນາະ, ເຂົ້າໄປທີ່ Data ເນາະ, Export Data ແລ້ວກໍເລືອກບ່ອນໄວ້ເນາະ, ໄປໄວ້ທີ່ກ່ອງແຜນຈັດສັນຫັ້ນ ໂດຍຢູ່ຊ່ອງ D ເນາະ, ຂໍ້ມູນເຮົາເນາະ CLUFZ. ໂຕນີ້ເຮົາຈະຈົ່ງໄວ້ຄືເກົ່າເນາະ, ເວລາເຮົາແຕ້ມແລ້ວເຮົາຈຶ່ງ copy ເຂົ້າໂຕນີ້ເນາະ. ເຮົາຈະໃສ່ວ່າ FLUMZ test ກໍໄດ້ເນາະ. ເຮົາຈະປ່ຽນກ່ອນແລ້ວເຮົາຈຶ່ງກັອບເຂົ້າໂຕນີ້ເນາະ. ແລ້ວກໍຄລິກ Save ແລ້ວກໍໂອເຄ. ມັນຈະຖາມວ່າຕ້ອງການ add ເຂົ້າມາຫຼືບໍ່, ເຮົາກະຄລິກ Yes ໄປເລີຍເນາະ. ເນາະ ຈະໄດ້ເປັນ test. ເຮົາຈະປິດຕົວປັດຈຸບັນອອກກ່ອນເນາະ. ເຮົາຈະປິດອອກກ່ອນ ຕົວໃດບໍ່ສຳຄັນເນາະ. ເຮົາຈະສັງເກດເບິ່ງ ຢູ່ນີ້ຈະເປັນມີຂໍ້ມູນຂອງເປັນດິນປັດຈຸບັນເນາະ, ແລ້ວກະລະຫັດຕົວນີ້ກໍຈະເປັນປັດຈຸບັນຢູ່ເນາະ. ໃຫ້ເຮົາສັງເກດເບິ່ງວ່າ ຢູ່ລະຫັດສີນີ້ ຕົວປັດຈຸບັນນີ້ເນາະ ຈະບໍ່ມີລະຫັດ Z ເນາະ, ຈະບໍ່ມີລະຫັດ Z ມັນຈະມີແຕ່ຕົວເລກເນາະ. ແຕ່ຢູ່ສີຂອງຈັດສັນນີ້ມັນຈະມີ Z ເຮົາຈະປ່ຽນຈັ່ງໃດເນາະ, ຈະເບິ່ງກັນໄປນຳກັນເນາະ. ນີ້ເນາະ ມັນຈະມີ Z ຫຼັງຈາກນັ້ນໃຫ້ເຮົາລຶບຂໍ້ມູນຢູ່ໃນປັດຈຸບັນອອກກ່ອນເນາະ, ລຶບອອກ, ຈົ່ງໄວ້ແຕ່ Subcat ID ກັບ Subcat Color ນີ້ເນາະ. ໃຫ້ເຮົາລຶບອອກທັງໝົດເນາະ. ຄລິກຂວາໃສ່ຫົວມັນ ແລ້ວກໍ delete ອອກໄປເລີຍເນາະ. ມັນຈະຖາມວ່າຕ້ອງການລຶບບໍ່, ເຮົາກົດວ່າ Yes ເນາະ. ແລ້ວຄລິກໃສ່ຫົວມັນ ລຶບທຸກໆອັນເນາະ, ຕົວໃດທີ່ເປັນຊື່ເປັນຫຍັງຕ່າງໆເນາະ. ລຶບອອກໄປເລີຍ. Delete ອອກເນາະ. ເຮົາຈະຈົ່ງໄວ້ແຕ່ Subcat L ເນາະ, ເຮົາຈະຈົ່ງໄວ້ພຽງແຕ່ເທົ່ານີ້ Subcat ID Subcat Color ແລ້ວກໍ Subcat L ເພື່ອເຮົາຈະເບິ່ງລະຫັດເນາະ. ເຮົາຈະລຶບອອກໄປເບິດເລີຍກໍໄດ້ເນາະ. ເນາະ ຈົ່ງໄວ້ແຕ່ Subcat ID. ເຮົາຈະມາສັງເກດເບິ່ງ, ເຮົາຈະຈົ່ງພວກນີ້ໄວ້, ຊື່ແຂວງ ຊື່ເມືອງ ຊື່ຫຍັງໄວ້ເນາະ. ແລ້ວກໍຕົວນີ້ຊື່ ເພື່ອເຮົາຈະໄປປ່ຽນວ່າທາງເບຕົງ ທາງປູຢາງນີ້ຂອງລະຫັດສີຂອງໂຕຈັດສັນນີ້ ມັນຈະມີຫຍັງແດ່ເນາະ. ຫຼັງຈາກນັ້ນໃຫ້ເຮົາເພີ່ມຫ້ອງເຂົ້າມາເນາະ, ເພາະວ່າຖານຂອງຈັດສັນມັນຈະປ່ຽນໝ່ອງນີ້ເປັນ Subcat ZID ເນາະ, ມັນຈະປ່ຽນຊື່ຫ້ອງເນາະ, ມັນຈະເປັນຄ້າຍໆແນວນີ້ເນາະ, ຈະເປັນຄ້າຍໆ ມັນຈະເປັນ SUB ເນາະ. A ແລ້ວກໍ Z ຂີດ ID ເນາະ. ເຮົາຈະເພີ່ມຫ້ອງຕົວນີ້ຂຶ້ນມາເນາະ. ເຮົາກໍເຂົ້າໄປທີ່ ຄລິກໃສ່ນີ້ເນາະ ແລ້ວກໍ Add Field ເຮົາຈະປ່ຽນຊື່ເປັນ RSUB ພິມຕາມຂ້າພະເຈົ້າເລີຍເນາະ. ຕົວໃຫຍ່ຕົວນ້ອຍກໍພິມເລີຍເນາະ ID ເນາະ. ຕົວນີ້ມັນຈະປ່ຽນ ມັນຈະຕ່າງກັນຢູ່ໝ່ອງນີ້ ຕ່າງກັນຢູ່ໝ່ອງມີ Z ຢູ່ທາງທ້າຍຊື່ໆເນາະ. ໃຫ້ປ່ຽນຕົວນີ້ເປັນ Long ເນາະ ແລ້ວກໍໂອເຄເນາະ ເນາະ ເຮົາຈະໄດ້ Subcat ZID ກໍເປັນ Long ແລ້ວເຮົາກໍມາເພີ່ມອີກເນາະ ຄລິກຂວາ Subcat Color Subcat ZID Color ເນາະ. Z Color ເນາະ. ຕົວນີ້ໃຫ້ສັງເກດເບິ່ງວ່າໃຫ້ເປັນ Text ເນາະ Color ເນາະ ສີເນາະ ຫ້ອງສີເນາະ ຈະສັງເກດເບິ່ງ ໃຫ້ມັນລຽນອັກສອນເນາະ ແຕ່ນ້ອຍຫາໃຫຍ່ ຈະລຽນໃຫ້. ບັດນີ້ເຮົາກະມາໃສ່ລະຫັດໄດ້ເລີຍເນາະ ໂດຍເບິ່ງທີ່ລະຫັດສີເນາະ. ກ່ອນເຮົາຊິແປງໄດ້ ເຮົາກໍຕ້ອງມີການສະຕາດກ່ອນເນາະ ໂດຍທີ່ເຂົ້າໄປທີ່ Editor ສະຕາດ ແປງ Sub FLUMZ Test ນີ້ເນາະ. ເນາະ ຄືຕົວຢ່າງ ປາປະສົມ ແມ່ນຫຍັງເນາະ 1/1/4 ລະຫັດຈັດປັດຈຸບັນກັບຈັດສັນມັນຈະບໍ່ຄືກັນເນາະ ຄືຕົວຢ່າງຕົວນີ້ແມ່ນ 104 ຕົວຈັດສັນມັນອາດຈະເປັນ 105 06 ອີ່ຫຍັງກໍແລ້ວແຕ່ເນາະ ປາປະສົມ. ເຮົາຈະສັງເກດເບິ່ງເນາະ ຕົວໃດແມ່ນປາປະສົມ ຕົວໃດແມ່ນປາຫຍັງ. ເມື່ອເວລາປ່ຽນເປັນຈັດສັນແລ້ວ ເຮົາອາດຈະໃສ່ວ່າ ຕົວນີ້ປາປະສົມໄມ້ປ່ອງ ເຮົາອາດຈະເປັນ ນີ້ເນາະ ມັນຈະເປັນ Z 10103 ຂຽນໃສ່ເລີຍ Z ຂີດ 10103 ເນາະ. Color ກໍກັບໄປເໝືອນກັນເນາະ. ໂອ້ ຕົວນີ້ມັນບໍ່ໃຫ້ໃສ່ Z ເນາະ ເຮົາກະລຶບອອກໄປກ່ອນກໍໄດ້ເນາະ. ມັນຈະບອກໃຫ້ໃສ່ແຕ່ Number ເນາະ ເພາະວ່າເຮົາເຮັດເປັນ Long ເນາະ ເຮົາຈະ Delete ອອກກ່ອນກໍໄດ້ເນາະ. Stop ກ່ອນເນາະ ແລ້ວກໍ Delete ອອກໄປກ່ອນເນາະ. ເຮົາຈະເພີ່ມຫ້ອງເຂົ້າມາໃໝ່ ເປັນ Subcat ID ແຕ່ວ່າຕ້ອງປ່ຽນເປັນ Text ເນາະ ເພາະວ່າຈະພິມລະຫັດກ່ອນ. ແຕ່ວ່າໃຫ້ເຮົາເພີ່ມຕົວນີ້ເປັນ 500 ເນາະ Sub CAT Z ເນາະ ໂອເຄ. ໂອ້ ບໍ່ແມ່ນ Subcat ID ເນາະ ລືມ I Color ເຮົາມີແລ້ວເນາະ ແຕ່ເຮົາສັງເກດເບິ່ງວ່າຕົວນີ້ຕ້ອງເພີ່ມເປັນ 500 ເນາະ ເພື່ອຈະສອດເອົາຊື່ ດັດແປງໄດ້ເລີຍເນາະ. Editor Start Copy ຕົວນີ້ມາໃສ່ເລີຍເນາະ ສອງອັນຄືກັນນີ້ເນາະ. ມາເບິ່ງອີກ ປ້າໃບກວ້າງໃບແຫຼມ 105 ປ້າໃບກວ້າງໃບແຫຼມ ມັນຈະຢູ່ໃສເນາະ ຂອງຈັດສັນ. ອາດຈະເຮັດເປັນ ຍົກຕົວຢ່າງ ພື້ນທີ່ຕົວຈິງມັນເປັນປ່າຄຸ້ມຄອງ ໃສ່ຕົວນີ້ກໍໄດ້ເນາະ Z10102 ເນາະ. ປ່າລຽບແຄມນ້ຳ ເຮົາກໍມາເບິ່ງເນາະ ປ່າລຽບແຄມນ້ຳຢູ່ຈັດສັນນີ້ແມ່ນຫຍັງ ນີ້ເນາະ Z10302 Z10302 Copy ໄປກໍໄດ້ເນາະ Ctrl C Ctrl V ທຳມະດາ. ປ່າດົງ ປ່າປະສົມມີຫວາຍ ຕົວຢ່າງປ່າປະສົມ ຄືເຂົາຈັດສັນນີ້ດິ ມັນອາດຈະ ມັນເປັນເວົ້າເລື່ອງການກຳນົດການສະຫງວນແດ່ເນາະ ເຮົາຈະເລືອກໂຕທີ່ມັນໃສ່ໃຫ້ມັນຖືກຕ້ອງ ຫຼືວ່າເຮົາອາດຈະໃສ່ໂຕນີ້ກໍໄດ້ເນາະ ຕົວຢ່າງໃສ່ໂຕເປັນປ່າອະນຸລັກກໍໄດ້ເນາະ ຄັນແມ່ນເປັນເຂດປ່າອະນຸລັກເນາະ ຈະເລືອກໃສ່ ຕົວຢ່າງຂ້າພະເຈົ້າຈະໃສ່ປ່າໃບໄມ້ຜັດ ຈະບໍ່ກຳນົດຕື່ມອີກ ຄວາມໝາຍວ່າເຮົາຈະໄປເພີ່ມ ເຮົາຈະໄປປ່ຽນຊື່ພາສາລາວອີກ ເມື່ອເວລາມັນເຈີຕົວຈິງຫັ້ນເນາະ ຊື່ພາສາລາວຢູ່ໝ່ອງນີ້ເນາະ. Z10301 ຄືຢ່າງປ່າບໍ່ຕຶບໜາເນາະ ສັງເກດເບິ່ງປ່າບໍ່ຕຶບໜາ ປ່າບໍ່ຕຶບໜານີ້ເຮົາອາດຈະໃສ່ເປັນປ່າອະນຸລັກຂອງບ້ານກໍໄດ້ເນາະ. ເຮົາຈະກຳນົດໃໝ່ເປັນປ່າອະນຸລັກເນາະ Z10201 ເຮົາຈະສັງເກດເບິ່ງວ່າປະເພດປ່ານັ້ນແມ່ນປ່າຫຍັງແທ້ຢູ່ໃນບ້ານເນາະ ແລ້ວເຮົາຈະມາກຳນົດວາງແຜນ ມັນຈະເປັນປ່າຫຍັງເນາະ ຢູ່ໃນສີໂຕຈັດສັນນີ້. ຢາງພາລາເຮົາກໍໃສ່ໄປປົກກະຕິເລີຍເນາະ ຢາງພາລາມັນກໍມີເນາະ 10506 Z-10506 ເນາະ ຢາງພາລາ ພື້ນທີ່ນາປີ ນາປີ ນາປີ ນາປີໝົດເນາະ. ນາປີກັບນານ້ຳຝົນຫັ້ນແຫຼະເນາະ 120112 Z-20112 ຕື່ມແຕ່ Z ຊື່ໆເນາະ ລະຫັດກໍຢາກຄ້າຍໆກັນ ແຕ່ບາງໂຕມັນກໍອາດຈະຕ່າງກັນໜ້ອຍໜຶ່ງ. ນາປີບວກນາແຊງ ເຮົາກໍເບິ່ງເນາະ ໃນສອງລະດູ ມັນກໍອາດຈະເປັນນາຊົນລະປະທານຫັ້ນແຫຼະເນາະ ສາມາດເຮັດໄດ້ສອງລະດູ Z20113 ເຮົາຈະເບິ່ງຕາມສະພາບຄວາມເປັນຈິງເນາະ ໂຕນີ້ແມ່ນຕົວຢ່າງເນາະ. ຊື່ພາສາລາວນີ້ເຮົາສາມາດປ່ຽນໄດ້ເນາະ ຄັນຕົວຢ່າງບໍ່ແມ່ນເປັນພື້ນທີ່ນາປີບວກນາແຊງ ເຮົາອາດຈະປ່ຽນວ່າ ຕົວຢ່າງນີ້ເປັນນາ ຕອນດິນນີ້ເປັນນາອັນຂອງຊົນລະປະທານບໍ ເຮັດໄດ້ ແລ້ວແຕ່ເນາະ ພາສາລາວ ແຕ່ວ່າພາສາອັງກິດນີ້ມັນຈະມີຊື່ຂອງມັນເນາະ ຢູ່ທາງເທິງເນາະ ມັນຈະມີຊື່ສະເພາະມັນ ພາສາອັງກິດ. ໜອງລ້ຽງປາ Z-21120 Z-21120 ແມ່ນ້ຳ 02 ເນາະ ບໍ່ແມ່ນ 20 ແມ່ນ້ຳ ເຮົາກໍມາເບິ່ງ ຕົວນີ້ແມ່ນແມ່ນ້ຳເນາະ ມັນຈະມີແມ່ນ້ຳກັບສາຍຫ້ວຍເນາະ ເມື່ອເວລາຈັດສັນແລ້ວ ໂຕປັດຈຸບັນມັນຈະບໍ່ມີສາຍຫ້ວຍ ມັນຈະມີແຕ່ແມ່ນ້ຳຢ່າງດຽວເນາະ Z-30102 ດິນປຸກສ້າງບຸກຄົນ ເບິ່ງເນາະ ດິນປຸກສ້າງບຸກຄົນ 40201 Z-401 ກັອບປີ້ໄປເລີຍກໍໄດ້ເນາະ ກັອບປີ້ໄປວາງໃສ່ໂລດ ຕົວນີ້ດິນປຸກສ້າງບຸກຄົນເນາະ ມັນຈະມີດິນປຸກສ້າງລັດອີກເນາະ ຄັນເຮົາໄປເກັບມາເນາະ ອັນນີ້ແມ່ນຂ້າພະເຈົ້າແຕ້ມເລີຍ ຍັງບໍ່ໄດ້ມີການລົງສຳຫຼວດ ມີການແຕ້ມຕາມພາບຖ່າຍເນາະ ເຮົາຈະບໍ່ຮູ້ວ່າເຂດໃດເປັນປຸກສ້າງລັດແດ່ເນາະ ເມື່ອເວລາເຮົາຈັບມາ ເຮົາອາດຈະຮູ້ ແລ້ວກໍໃສ່ລະຫັດໄດ້ເນາະ ຮາງປູຢາງເບຕົງ Z-60101 ເນາະ ເມື່ອແລ້ວແລ້ວເຮົາກໍເຊບເນາະ ເນາະ ຖືວ່າແລ້ວ ແລ້ວກະສະຕັອບ ໃຫ້ເຮົາດີເລີດອອກເນາະ ເພາະວ່າເຮົາຈະຊອດເອົາຊື່ໃໝ່ ຕາມທີ່ຊື່ຂອງຈັດສັນນີ້ເນາະ ດີເລີດ ຕົວໃດທີ່ບໍ່ສຳຄັນເຮົາກໍດີເລີດອອກເນາະ ຈົ່ງໄວ້ແຕ່ P ໂຄດ V ໂຄດ ແມ່ນລະຫັດເມືອງ ລະຫັດແຂວງ ເຮົາຕ້ອງໄດ້ຈົ່ງໄວ້ເນາະ ເຮົາຈະໄດ້ແລ້ວສອງອັນ Sub Cat ID ກັບ Sub Cat Color ເນາະ ຫຼັງຈາກນັ້ນໃຫ້ເຮົາຊອດຊື່ເນາະ ແບບທີ່ເຮົາຊອດຕົວປັດຈຸບັນຫັ້ນ ຊື່ມັນເນາະ ແບບທີ່ເຮົາຊອດໂອໂຕ້ຫັ້ນເນາະ ມັນຈະເຂົ້າມາເບິດຫັ້ນເນາະ ຂັ້ນຕອນດຽວກັນເນາະ ຄລິກຂວາ ແລ້ວກໍຈອຍເນາະ ແລ້ວກໍໄປເລືອກເອົາ Excel ເໝືອນເດີມ ຢູ່ໃນມາດຕະຖານສີທີ່ວ່າກັອບໃຫ້ຫັ້ນເນາະ. ເຫັນເນາະ ຊື່ເວີຊັນ 55 ປ່ຽນຕົວນີ້ເປັນ Sub Cat ID ເນາະ ເນາະ ມັນຈະໂອໂຕ້ ແລ້ວກໍໂອເຄ ສັງເກດເບິ່ງມັນຈະໂອໂຕ້ເອງມັນເນາະ Sub Cat ID Sub Cat ID ເອງມັນ ຖ້າບໍ່ໂອໂຕ້ເຮົາກະປ່ຽນຊື່ໃຫ້ເປັນ Sub Cat ID ໄດ້ເນາະ ເຫັນເນາະ ມັນຈະເຂົ້າມາເປັນຂອງຈັດສັນ ບາດນີ້ຊື່ມັນຈະເຂົ້າມາ ແລ້ວໃຫ້ເຮົາ export ອອກໄປ ໄປໄວ້ກ່ອງໝ່ອງເກົ່າເນາະ ມັນຈະເປັນເທສໜຶ່ງກໍໄດ້ເນາະ ເຊບ. ຖ້າເຮົາບໍ່ export ແລ້ວຊື່ມັນຈະຫາຍໄປເນາະ ຊື່ທີ່ເຮົາຊອດເຂົ້າມາຫັ້ນ ເຮົາຕ້ອງໄດ້ export ທຸກໆຄັ້ງເນາະ ເມື່ອເວລາເຮົາຈອຍຊື່ແລ້ວເນາະ ຖືວ່າໄດ້ລະ. ບາດນີ້ໃຫ້ເຮົາເອົາເສດໄຟລ໌ຂອງຕົວແທ້ອອກມາເພື່ອກັອບໃສ່ເນາະ ຄື FLUMZ ນີ້ເນາະ. ຕົວນີ້ນະມັນຕົວແທ້ເນາະ ຕົວນີ້ທີ່ເຮົາແຕ້ມທຳອິດເຮົາກໍລຶບອອກໄດ້ເນາະ ດີເລີດອອກ ຄລິກຂວາດີເລີດອອກໄດ້ເນາະ. ສັງເກດເບິ່ງເນາະ ມັນຈະມີຊື່ Sub Cat Z ID ຕົວແທ້ມາ ດຶງເຂົ້າມາເນາະ ຈະກັອບເຂົ້າຕົວແທ້ ແລ້ວກໍຈະລຶບຕົວນີ້ຖິ້ມເນາະ. ເນາະ ມັນຈະໄດ້ ຫຼືວ່າເຮົາບໍ່ກັອບກໍໄດ້ເນາະ ເຮົາປ່ຽນຊື່ເລີຍກໍໄດ້ເນາະ ມັນບໍ່ເຂົ້າເນາະ ໂຕນີ້ເນາະ ຄວາມໝາຍວ່າລະຫັດກັບຊື່ຫ້ອງອີ່ຫຍັງມັນບໍ່ມີຄືກັນ ມັນຈະບໍ່ເຂົ້າເນາະ. ເຮົາກໍວິທີຂັ້ນຕອນງ່າຍໆ ມັນມີຫຼາຍວິທີເນາະ ບໍ່ກັອບເຂົ້າກໍໄດ້ເນາະ ເຮົາດີລີດໂຕເກົ່າ ໂຕທີ່ເຮົາສ້າງທຳອິດອອກ ໂຕມາດຕະຖານອອກ. ບໍ່ເຊບ ເຮົາດີລີດອອກ ເຮົາກໍປ່ຽນຊື່ໄດ້ເລີຍເນາະ ຣີແພປ່ຽນຊື່ໄດ້ເລີຍ. ອາດຈະບໍ່ເຂົ້າເນາະ ເພາະວ່າຊື່ຫ້ອງ ຄວາມໝາຍວ່າຊື່ຫ້ອງ ເພາະວ່າຊື່ຫ້ອງໂຕນີ້ມັນບໍ່ມີເນາະ ມັນຈຶ່ງກັອບບໍ່ເຂົ້າ ຊື່ຫ້ອງຊັບແຄັດ ຊັບອີ່ຫຍັງຕ່າງໆ ມັນບໍ່ມີເນາະ. ກະຖືວ່າສຳເລັດເນາະ ວິທີການປ່ຽນແຜນປັດຈຸບັນມາເປັນແຜນຈັດສັນເນາະ. ຕໍ່ໄປລະຂ້າພະເຈົ້າຈະສອນເລື່ອງກ່ຽວກັບການແຕ້ມແຜນຈັດສັນອີກ. ໂຕນີ້ແມ່ນວິທີການປ່ຽນຂໍ້ມູນເນາະ. ເທົ່ານີ້ກະຈົບແລ້ວເນາະ ຂໍຂອບໃຈ.